ສະບາຍດີເນາະ ຕອນນີ້ເຮົາກະກຳລັງຊິກິນເຂົ້າເນາະ ກະຖ່າຍໃຫ້ເບິ່ງວ່າເຮົາໃຊ້ຊີວິດຢູ່ໃນປ່າ ເຮົາກິນຫຍັງ ກິນຢູ່ຈັ່ງໃດ ເພື່ອພໍ່ແມ່ພີ່ນ້ອງທາງບ້ານອາດຊິຄິດເປັນຫ່ວງເປັນໃຍວ່າເຮົາ ໂອ້ ເຮົາກິນຢູ່ຈັ່ງໃດ ເຮົາກະກິນຕາມປົກກະຕິຫັ້ນແຫຼະ ກິນອາຫານທົ່ວໄປ ບໍ່ໄດ້ອົດເຂົ້າອົດນ້ຳເດີ ພໍ່ແມ່ເດີ ເອື້ອຍນ້ອງເດີ ກິນຄືພວກເຈົ້ານັ້ນແຫຼະ ເຮົາກະໃຊ້ຊີວິດປົກກະຕິຂອງເຮົາ ບໍ່ແມ່ນວ່າເຮົາມາໃຊ້ຊີວິດຜູ້ດຽວຢູ່ບ້ານອື່ນເມືອງໄກ ຢູ່ປ່າຢູ່ດົງ ກະບໍ່ແມ່ນວ່າຊິຫາອົດເຂົ້າອົດນ້ຳ ຫາກິນໝາກໄມ້ໝາກຕອກໄປ ເຮົາກະກິນປົກກະຕິເບິດສູ່ຢ່າງຫັ້ນແຫຼະ ກິນຕາມມີຕາມໄດ້ເນາະ. ນີ້ກະປົ່ນປາທູ ແຈ່ວປາທູເນາະ ທີ່ວ່າເຮົາໄປຊື້ມາສອງໂຕເນາະ ມື້ວານນີ້ ກະສ່ວນໜຶ່ງກະຕາກແຫ້ງໄວ້ເດີ ເອົາໄວ້ກິນມື້ໜ້າ ບາງເທື່ອຍັງບໍ່ທັນຕາຍງ່າຍ. ອັນນີ້ກະຕຳໝາກແຂ້ງເນາະ ທີ່ວ່າເຫຼືອຈາກກິນເມື່ອຄືນນີ້ເນາະ. ອັນນີ້ກະນ້ຳຕົ້ມປາທູຫັ້ນແຫຼະ ສ່ວນໜຶ່ງກະ ເຂົ້າກະເຕັມຕິບ. ກະຢ້ານພໍ່ແມ່ພີ່ນ້ອງທາງບ້ານເນາະ ຜູ້ຢູ່ເບື້ອງຫຼັງເປັນຫ່ວງວ່າເຮົາຊິມາໃຊ້ຊີວິດຢູ່ຜູ້ດຽວໄກບ້ານພາກເມືອງຫັ້ນນະ ວ່າຊິອົດຢາກ ອົດເຂົ້າອົດນ້ຳຈັ່ງຊີ້ ບໍ່ໄດ້ອົດເດີພີ່ນ້ອງເດີ. ຮ່າງກາຍເຮົາຕ້ອງໃຫ້ເຂົ້ານ້ຳອາຫານເນາະ ຮ່າງກາຍເຮົາຈັ່ງຊິດຳລົງຄົງຢູ່ ແລະກະດຳເນີນໄປໄດ້ໂດຍສະດວກ ກະຕ້ອງອາໄສເຂົ້ານ້ຳໂພຊະນະອາຫານ. ຄືວ່າລູກບໍ່ໄດ້ເດືອດຮ້ອນຂັດສົນໃນການຢູ່ການກິນເນາະ ກະກິນເທົ່າທີ່ມີ ຕາມມີຕາມໄດ້ຫັ້ນແຫຼະ. ອາຫານທີ່ພວກເຈົ້າໄດ້ກິນ ພວກເຈົ້າວ່າດີ ທາງບ້ານອາຫານດີ ອາຫານຊັ້ນເລີດ ເຮົາກະກິນຄືກັນເປັນບາງຄັ້ງບາງຄາວ. ຊ່ວງນີ້ກະຍັງເຮັດວຽກຢູ່ ຖອນມັນ ກົ່ນມັນນຳແມ່ຮັກເພິ່ນ ກະພໍໄດ້ເລັກນ້ອຍຫັ້ນແຫຼະ ພໍໄດ້ຊື້ອາຫານການກິນຫັ້ນແຫຼະ. ອັນນີ້ກະນ້ຳຕົ້ມນີ້ເຮົາກະໃສ່ໂອ້ເນາະ ຖ້ວຍບໍ່ຄົບ ຖ້ວຍເອົາປະໄວ້ຢູ່ຖຽງເພິ່ນສອງສາມໃບ ໝໍ້ກະປະໃຫ້ເພິ່ນໃຊ້ ເຮົາກະຢູ່ຜູ້ດຽວກະເອົາແບບງ່າຍໆນະ ຈັ່ງໃດກະໄດ້. ແລະສຳລັບທີ່ຢູ່ນີ້ ນ້ຳກິນເຮົາກະມີ ນັ້ນກອງໄຟ. ໝ່ອງຢູ່ໝ່ອງນອນ ກວດເຄື່ອງໃຊ້ຂອງສອຍທີ່ຈຳເປັນ ສຳລັບການດຳເນີນຊີວິດເຮົາກະມີຄົບເນາະ ພຽງພໍສຳລັບເຮົາ. ນີ້ ນ້ຳອາບ ນ້ຳດື່ມກະມີ. ພືດພັນທັນຍາຫານກໍມີ ຂອງຜູ້ເຖົ້າເພິ່ນປູກໄວ້ແດ່ ແລ້ວກໍເຮົາປູກເອງແດ່. ກະຢາກບອກໄວ້ວ່າບໍ່ຕ້ອງຫ່ວງເດີພໍ່ແມ່ເດີ ອ້າຍເອື້ອຍນ້ອງກະຄືກັນ ບໍ່ຕ້ອງຫ່ວງ. ສຳລັບຜູ້ໃດທີ່ເຂົ້າມາເບິ່ງແລ້ວກະຝາກກົດໄລກົດແຊແດ່ເດີພີ່ນ້ອງເດີ ໃຫ້ພໍ່ແມ່ພີ່ນ້ອງຂອງເຮົາທາງບ້ານ ໃຫ້ເພິ່ນໄດ້ເບິ່ງໄດ້ຟັງ ສິ່ງທີ່ເຮົາບອກກ່າວໄປເນາະ ໃຫ້ເພິ່ນຮັບຮູ້ຮັບຊາບວ່າເຮົານີ້ບໍ່ໄດ້ເດືອດຮ້ອນ ບໍ່ໄດ້ຂັດສົນເລື່ອງການຢູ່ການກິນ. ກະເລື່ອງເງິນເລື່ອງຄຳ ເຮົາກະ ຄັນຊິເວົ້າໃນແບບທົ່ວໆໄປ ເຮົາກະຂາດເຂີນເນາະ ບາງຊ່ວງກະເບິດ ບໍ່ມີເຫຼືອເລີຍ ບາງຊ່ວງກະມີພໍແຕ່ໄດ້ຊື້ອາຫານ ແລ້ວກະກາເຟຢາສູບເຮົາຫັ້ນແຫຼະ ແສນໜຶ່ງ ສອງແສນ ດຽວນີ້ກະເຫຼືອບໍ່ຮອດແສນແຫຼະ ແຕ່ກະຢ່າ ກະບໍ່ຕ້ອງຫ່ວງ ເຮົາກະຊິຫາທາງອອກໃຫ້ເຮົາເອງເນາະ. ກະຢາກບອກພໍ່ແມ່ພີ່ນ້ອງເບິດທຸກຄົນທາງບ້ານ ກະບໍ່ຕ້ອງຫ່ວງເດີ ຈັ່ງໃດກະບໍ່ຕ້ອງຫ່ວງ. ບໍ່ຕ້ອງຄິດໄປເອງວ່າເຮົາຊິໂສກເສົ້າງ່ວມເຫງົາຈັ່ງຊັ້ນຈັ່ງຊີ້ ເຮົາດູແລໂຕເຮົາເອງຢ່າງດີເນາະ ເທົ່າທີ່ຊິດູແລໄດ້. ເລື່ອງການວ່າຊິກັບບ້ານກັບເມືອງເມື່ອໃດ ອັນນີ້ກະຍັງໃຫ້ຄຳຕອບບໍ່ໄດ້ເດີ. ກະມີແຕ່ວ່າບາງເທື່ອຫັ້ນແຫຼະ ບໍ່ແນ່ເນາະ ບໍ່ແນ່ນອນ. ບາງເທື່ອກະອາດຊິໄດ້ເມືອໄວໆນີ້ ບາງເທື່ອກະອາດຊິເມືອໃນເວລາຖັດໄປຫັ້ນແຫຼະ ດົນໆ ອາດຊິໄດ້ເມືອ ບາງເທື່ອກະອາດຊິບໍ່ໄດ້ເມືອເລີຍ ກະແລ້ວແຕ່ເຫດແຕ່ປັດໄຈເນາະ ກະບໍ່ໃຫ້ຫ່ວງ. ບໍ່ອຶດບໍ່ຢາກແຕ່ແນວຢູ່ແນວກິນນີ້. ດຽວຊິພາໄປເບິ່ງໝາກມ່ວງ ໝາກມ່ວງທີ່ພໍ່ເຖົ້າ ຂອງພໍ່ເຖົ້າເພິ່ນ ເນີ້ຍ. ນີ້ ມ່ວງ ຕົວຢູ່ພື້ນນີ້ກໍມີ ນີ້. ນີ້ຊິເປັນບ່ອນນອນຂອງເຮົາເນາະ ເສື້ອຜ້າກະ ອາພອນເຄື່ອງໃຊ້ສອຍກະບໍ່ໄດ້ເປັນລະບຽບດອກ ມະຍຸມະຍະ ຂອງເພິ່ນໃຫ້ ຊ່ວງນີ້ກະເພິ່ນໃຫ້ມາຫຼາຍເຕີບ ເສື້ອຜ້າກະຍັງຊິເຄຍເສື້ອຜ້າຢູ່ ມັນຫຼາຍໂພດ ກະຊິຊັກເກັບເອົາໄວ້ ເລືອກເອົາແຕ່ຕົວທີ່ວ່າເຮົາໃຊ້ ທີ່ວ່າເໝາະສົມ ແລ້ວກະຈຳເປັນ ກະທີ່ວ່າມີຄົບຫັ້ນນະ ມີໄວ້ໃຊ້ໃຫ້ມັນຄົບລະດູ ລະດູຮ້ອນ ລະດູຝົນ ລະດູໜາວເນາະ. ສຳລັບເສື້ອຜ້າ ເຄື່ອງຢູ່ເຄື່ອງນອນກະ ໃຊ້ຫຼາຍກະເມື່ອຍຫຼາຍ ຊັກ ເຮົາຂໍ້ມືຂໍ້ແຂນບໍ່ຄ່ອຍດີ. ຄັນຊິເວົ້າແບບ ຢ່າງໜຶ່ງກະຂີ້ຄ້ານຫັ້ນແຫຼະ ເພາະວ່າຂອງເຮົາບໍ່ໄດ້ໃຊ້ເພື່ອປະດັບປະດາໃຫ້ມັນສວຍມັນງາມດອກ ໃຊ້ເອົາແຕ່ປະໂຫຍດຄຸນຂອງມັນຊື່ໆ ສຳລັບເສື້ອຜ້ານີ້ ເສື້ອຜ້າ ທີ່ຢູ່ອາໄສນີ້ ທີ່ນັ່ງທີ່ນອນ ເຂົ້ານ້ຳໂພຊະນາອາຫານນີ້. ນີ້ກະຫຼັງຄາຖຽງທີ່ວ່າປຸກໃຫ້ພໍ່ເຖົ້າເພິ່ນກະລຽບຮ້ອຍເນາະ ຍັງແຕ່ວ່າເພິ່ນຊິໄພຫຍ້າ ແລ້ວກະເພິ່ນຊິມຸງເອງເພິ່ນວ່າ ກະໂອເຄເນາະ ກະລຽບຮ້ອຍ ເຮົາກະປູລຽບຮ້ອຍ ແລ້ວກະຕອກໂຄງຫຼັງຄາໃຫ້ເພິ່ນລຽບຮ້ອຍ. ກະເອົາ ສຳລັບຄລິບນີ້ກະເອົາໄວ້ສ່ຳນີ້ເດີ ກະທັກທາຍສະບາຍດີພໍ່ແມ່ອ້າຍເອື້ອຍນ້ອງ ແລະກະຜູ້ທີ່ຍາດຕິພີ່ນ້ອງເຂົ້າມາເບິ່ງ ເຂົ້າມາຮັບຊົມເບິດສູ່ຜູ້ສູ່ຄົນ. ຕອນນີ້ເຮົາກະຊິກິນເຂົ້າລະ 2 ໂມງປາຍລະ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ.